ສະບາຍດີແມ່ ສະບາຍດີ ສະບາຍດີ. ນີ້ເຮົາໄປໃສ? ມາບ້ານທາດອີຮັງ ມາບຸນບ້ານທາດອີຮັງເນາະ. ອັນນີ້ກໍຄືສາວສວຍອີກໜຶ່ງຄົນໃນກຸ່ມຂອງເຮົາເນາະ. ໝູ່ຂອງເຮົາມີແຕ່ຄົນງາມໆ. ໂສດບໍ່? ໂສດ ໂສດ ໂສດລາດບໍ່ເຊີນເລີຍ. ໃຜດູແລໄດ້ເອົາໄປເລີຍ. ລ້ຽງງ່າຍໆ ກິນຫຼາຍຢ່າງດຽວ. ລ້ຽງງ່າຍໆ ກິນຫຼາຍຢ່າງດຽວ. ເອີ ລູກຊີ້ນກໍໄດ້ປະ. ໃຫ້ເຂົາກິນຂອງໄວ້ກິນນີ້ນະ ຮ້ອນເດ້. ໃຜຊິເປົ່າແຄນຊົນເຜົ່າ ໃຜຊິເປົ່າແຄນ ໃຜຊິຢູ່ໃນຂະບວນນານາ. ຄົນຫຼາຍຢູ່ ຄົນຢືນເບິ່ງ ຄວາຍເຖິກມີແລ້ວ ບາດນີ້ລາວເຫງົາໃຈເນາະ. ຄວາຍເຖິກກະຖ້າຄວາຍແມ່ຢູ່ ເອົາມາໃຫ້ແດ່ ພາກສ່ວນນັ້ນ ປິ່ນນີ້ແຫຼະຈະເອົາໃຫ້ເນາະ. ເອົາຄວາມສະດວກໃຫ້ເດີ. ອັນນີ້ອາຈານບຸນຊູຈະຕຽມຊ່ອຍເລີຍເລື່ອງການປ່ອຍ ເລື່ອງການປ່ອຍນັກຮ້ອງ ສົດຫຼືບໍ່ສົດ ຈະເບິ່ງໃຫ້. ດຽວນີ້ເຮົາພໍຊິອຸ່ນເຄື່ອງໄປນຳເຂົານະ. ແນ່ ໄດ້ ໄດ້ ເອົາຕົບມືໃຫ້ແດ່ ຕົບມືໃຫ້ຜູ້ໂຊກຜູ້ໝານແດ່ເນາະ. ເພິ່ນຫາມຄວາຍມາເຈົ້າ 63 ກຈ 1063 ເດີ ກໍໄດ້ເດີ. ບາງທີກໍອາດຈະເປັນລົດການນຳບໍ ຫຼືວ່າລົດຜູ້ໃດເນາະ ຫຼືວ່າລົດຜູ້ທີ່ມາຮ່ວມນັກທຸລະກິດນີ້ແຫຼະ ກໍຂໍຊ່ວຍຍ້າຍໃຫ້ແດ່ ເພາະວ່າສະຖານທີ່ນີ້ເພິ່ນຈະຈົ່ງໄວ້ໃຫ້ ຫຼືວ່າສະຫງວນໄວ້ໃຫ້ລົດການນຳຂອງພວກເຮົາ ລົດແຂກທີ່ຈະມາຮ່ວມໃນງານນີ້ເນາະ. ສະນັ້ນມັນບໍ່ພໍ ບໍ່ໄດ້ຂີ້ຖີ່ດອກ ສະຖານທີ່ມັນຮອມເນາະ. ສະຖານທີ່ຮອມ ຈະວ່າຂໍແດ່ ຂໍໃຫ້ເພິ່ນຊ່ວຍແດ່ເດີ ຊ່ວຍຍ້າຍໃຫ້ແດ່ ລົດຄັນນີ້ເນາະ. ສຽງດົນຕີມະໂຫລີບ້ານເຮົາ ຂອງລຸ້ນເກົ່າແຕ່ບູຮານນະການ ກ່ອນປະສານສຽງລະນາດຂອງວົງ ດັງກ້ອງສົ່ງສຽງຂຸຍສຽງແຄນ ດັງກ້ອງສົ່ງສຽງຂຸຍສຽງແຄນ. ຟ້ອນໂລແຄນແຜ່ນນິ້ມນວນງາມຕາ ຟ້ອນຈຳປາເຈົ້າໂສພາສົດໃສ ຢູ່ແດນໃດຫົວໃຈບໍ່ລືມ ແສນຊາບຊຶ້ງນຳສຽງກອງແມ່ເອີຍ ແສນຊາບຊຶ້ງນຳສຽງກອງແມ່ເອີຍ. ຢູ່ໃສແດ່ຢ່າເໝືອນບ້ານເຮົາ ຢູ່ບ້ານເຮົາມີຄວາມຮັກໃຄ່ ສະໜຸກຫົວໃຈໃນຮອຍຍິ້ມໄມຕີ ເມດຕາອາລີນ້ອງອີ່ລາວເອີຍ ເມດຕາອາລີນ້ອງອີ່ລາວເອີຍ. ຢ່າຢູ່ໃສຢູ່ໃກ້ຫຼືໄກ ຢູ່ແດນໃດຍັງຄິດຮອດບ້ານເຮົາ ສຽງແຄນເຈົ້າລາວເອີຍກ້າວໄປ ເຮົາຮ່ວມໃຈລາວເຄົ້າດຽວສຽງແຄນ ເຮົາຮ່ວມໃຈ. ສິລະປິນຜູ້ຊາຍເຮົານີ້ນະ ຜູ້ໃດໄດ້ໄປຫາມຄວາຍ ຄວາຍດອນໂຕນັ້ນ ປູ້ ຜູ້ນັ້ນຊິໂຊກ ຈະໄດ້ສິລະປິນເຮົາໃດ ຊື່ສຽງຊິໂດ່ງດັງຂະໜາດໃດນີ້ໃດ. ອັນນັ້ນໝໍແຄນເດ້ ພວກເຈົ້າສາມສີ່ຄົນລູກ ແລະກະນັກສິລະປິນເຮົານີ້ ຊິຫາມຂຶ້ນບໍ່ຄວາຍຫັ້ນລູກ. ຜູ້ໃດຫາມຄວາຍມາໄດ້ ຜູ້ໃດໄປຫາມຄວາຍມື້ນີ້ຫັ້ນ ຜູ້ນັ້ນຊິໂຊກຊິໝານລູກ. ໄດ ເປັນນັກສິລະປິນນີ້ຊິໂດ່ງຊິດັງ ຊິໄດ້ງານຫຼາຍໆ ຊິໄດ້ເງິນຫຼາຍໆລູກ. ໄປ ໄປເອົາຊ່ອຍກັນໄປເດີລູກເດີ. ໃຫ້ໄດ້ຄວາຍດອນໂຕນັ້ນ ເຫັນບໍ່ລູກ ປຸ້ນຄວາຍແມ່ນະ. ເອີ ໂອ້ ເອົາ ກັບຜູ້ໃດເຍີກຫາມຄວາຍມາ ຜູ້ນັ້ນຊິໂຊກຊິໝານເດີ. ຊິລ່ຳຊິລວຍເດີ ຊິຢູ່ດີມີແຮງເດີ. ຜູກແຂນ ຕໍ່ຍອດສ່ຽງຊີ. ໂອ້ຍ sorry. ນີ້ຈະສາມາດກັບເຈົ້າ ເພາະວ່າອາກາດມັນດີ. ອໍ ອາກາດມັນຮ້ອນ. ດຽວ ໄດ້ 6 ກິກນະ. ໃຊ້ສຳລັບເດັກນ້ອຍ ເໝາະສຳລັບເດັກນ້ອຍເລີຍເນາະ. ອາກາດຮ້ອນແບບນີ້ເອົາໄປໄວ້ໃຊ້ເນາະ. ຍິ້ມໜ້າຮັກແຮງ ໂອ້ຍ ວາສະໜາເຈົ້າເດ້ ອ້າຍເອີຍ. ແລ້ວກໍຈະມີໄຟເບີເອັກຄອລຟິວຂອງອານາໂນເນາະ ຖາມໄດ້ເດີ. ນີ້ ອັນຍອງເຊໂຍ ຂ້ອຍກຳເດີ. ອາລິກ ຂຶ້ນມາ ຂຶ້ນມາອີກແດ່ ຂຶ້ນມາ ໃຫ້ກິນແດ່ ໃຫ້ກິນແດ່ ຂຶ້ນມາເລີຍ. ເບື້ອງນັ້ນກໍຄຶກຄື້ນແຮງ ແລ້ວເບື້ອງນີ້ນະ ຮັກສູດເນາະ. ດຽວໆ ໃຫ້ອອກນັບ ໃຫ້ອອກນັບ. ແມ່ນ 15 ຖ້າເອົາສອງອັນ 400,000 ອ້າຍຊິແຖມຢາສີຟັນໃຫ້. 500,000 ນ້ອງຖືເງິນມາບໍ່? 600,000 ໂອ້ຍ ເອົາໃຫ້ນ້ອງນ້ອຍອັນນີ້ກໍໄດ້. 700,000 ຖ້ານ້ອງກັບມາຊື້ອີກອັນໜຶ່ງ 800,000 ບອກແມ່ເດີ 900,000 1 ລ້ານກີບ. ສາມາດລອງໄດ້ເນາະ ລອງໄດ້ ລອງໄດ້ທຸກຄົນເລີຍ ຍິງຊາຍສາມາດມາລອງໄດ້. ຄຣີມອາບນ້ຳ ສະບູເນາະ ສາມາດມາລອງອາບໄດ້ຢູ່ໜ້າບູດເລີຍເນາະ. ສາມາດລອງອາບກັນໄດ້ວ່າຫອມບໍ່. ຊຸດທີ່ພິເສດເລີຍ ຢູ່ທີ່ບູດຂອງພວກເຮົາ ຊື້ໜຶ່ງແຖມໜຶ່ງເດີ. ແລ້ວກໍ ເອົາແຕ່ລະໝາກເພື່ອຊິໄດ້ເປັນຮວງ. ນີ້ກໍກອງເຂົ້າຂອງແຕ່ລະມື້ ມີທຸກເມືອງເລີຍ. ໃນສະຫວັນນະເຂດເຮົາມີຈັກເມືອງ? ລືມແລ້ວ ຊິບອກບໍ່? ບໍ່ແມ່ນ ບໍ່ຮູ້. ກັບແລ້ວເດີພໍ່ແມ່ພີ່ນ້ອງເອີຍ ຮ້ອນກະດໍ ວ່າຊິພາໄປເບິ່ງອັນເຂົາເຈົ້າຟ້ອນເນາະ ແຕ່ວ່າໂມງມັນນະ 3 ໂມງເພິ່ນວ່າ ເຮົາຄືຊິຢູ່ບໍ່ໄຫວ ຮ້ອນແຮງ. ປົກກະຕິລະໜາວເນາະ ແຕ່ວ່າມາມື້ນີ້